ຕຽມທ່າເລີ່ມໃໝ່ເດີ. ເຮັດຈັ່ງໃດທ່າເລີ່ມ? ຕາມທີ່ອາຈານບອກ. ທ່າເລີ່ມຕົ້ນ, ຕັ້ງທ່າເລີ່ມຕົ້ນ. ໂອເຄ, ໜຶ່ງ ຂຶ້ນເລີຍ. ໂອເຄ, ແອວຕ້ອງຊື່, ບໍ່ເປັນຫຍັງ, ຖ້າບໍ່ໄດ້ກໍປັບໃໝ່, ບໍ່ເປັນຫຍັງ. ຖ້າບໍ່ໄດ້ກໍເລີ່ມໃໝ່, ສະບາຍໃຈໄດ້ເດີ. ກັບມາທ່າເລີ່ມຕົ້ນ, ທ່າເລີ່ມຕົ້ນເຮັດຈັ່ງໃດ? ທ່າເລີ່ມຕົ້ນຕົວນັ້ນບໍ່ຖືກເດີ. ທ່າເລີ່ມຕົ້ນເຮົາຕ້ອງປັບໃຫ້ເປັນສະຫຼຽງກ່ອນ, ຖືກຕ້ອງບໍ່? ແມ່ນແລ້ວ. ໂອເຄ, ຄັນຊັ້ນປັບເປັນທ່າເລີ່ມຕົ້ນກ່ອນ, ຖືກຕ້ອງແບບນັ້ນແຫຼະ. ແອວຕ້ອງຊື່ຕາແນມມາທາງໜ້າ. ໂອເຄ, ດີຫຼາຍ. ແອວຊື່ກວ່ານີ້ໄດ້ບໍ່? ໂອເຄ, ເຮັດໄປ. ອາຈານໃຫ້ນັບເດີ, 100 ບາດເດີ. ໜຶ່ງ ສອງ ນັບໃໝ່ເລີຍ, ສາມ ສີ່ ຫ້າ ຫົກ ເຈັດ ບໍ່ໄດ້ແລ້ວຫັ້ນ ຈະງ່ຽງແລ້ວ ຕ້ອງຊື່. ຄັນວ່ານ້ຳໜັກລົງຢູ່ອານຈຶ່ງຖືກ, ເຮົາຈະຮູ້ຕົວເອງວ່ານ້ຳໜັກເຮົາລົງຢູ່ອານ ແມ່ນບໍ່? ຄັນນ້ຳໜັກເຮົາລົງຢູ່ແຂນ ສະແດງວ່າບໍ່ຖືກ. ຢ່າລືມ ວັນນີ້ເຮົາຮຽນມື້ທຳອິດ ເຮົາໄດ້ສ່ຳນີ້ຖືວ່າສຸດຍອດແລ້ວ, ພຽງແຕ່ວ່າເຮັດໃຫ້ມັນໄດ້ຕື່ມເທົ່ານັ້ນ. ໄປ ບໍ່ຖືກເດີ, ແອວໄປນຳ ແອວຊື່ໆ. ໂອເຄ ຖືກຕ້ອງ, ແອວຕ້ອງຊື່ໄປນັ້ນ ຖືກຕ້ອງ. ໂອເຄ ໂອເຄ ໃຫ້ເຮັດໄປຕໍ່.